ສະບາຍດີ, ວິດີໂອນີ້ເຮົາຊິມາແນະນຳການນຳໃຊ້ລະບົບ UniHealth ຂອງໜ່ວຍງານການຢາ. ສະນັ້ນໃຫ້ເຮົາເປີດໂປຣແກຣມຂຶ້ນມາ. ຈາກນັ້ນເນາະ ກໍໃຫ້ກົດ Enter ຫຼື Double Click ລົງໄປ. ເມື່ອໜ້າ Login ຂຶ້ນມາເນາະ ໃຫ້ເຮົາໄປເລືອກຊື່ User ຂອງເຮົາ. ຈາກນັ້ນກໍໃຫ້ປ້ອນລະຫັດຜ່ານຂອງເຮົາ ແລ້ວກໍກົດປຸ່ມໂອເຄ. ເມື່ອ Login ເຂົ້າມາເນາະ ໃຫ້ກົດປຸ່ມສ້າງ. ຈາກນັ້ນເນາະ ກໍເອົາບັດ ID ຂອງຄົນເຈັບມາສະແກນ ຫຼື ປ້ອນດ້ວຍເລກ ID ຂອງຄົນເຈັບເນາະ. ເມື່ອໄດ້ມາແລ້ວເນາະ ເຮົາກໍເບິ່ງລາຍການຢາທີ່ຈະຕ້ອງເອົາອອກເນາະ. ຈາກນັ້ນກໍເອົາລາຍການຢາອອກໃຫ້ຄົນເຈັບ. ຫຼັງຈາກນັ້ນເນາະ ກໍໃຫ້ກົດປຸ່ມບັນທຶກ. ເມື່ອເຮົາເອົາຢາອອກແລ້ວເນາະ ກໍໃຫ້ກົດປຸ່ມເຊັນຊື່ນະ ເຊັນຊື່ ແລະ ປິດ. ເມື່ອເຮົາເຊັນຊື່ ແລະ ປິດແລ້ວເນາະ ກໍຈະອອກມາເປັນລາຍການຢູ່ນີ້ນະ. ຂັ້ນຕອນຂອງການຢາກໍມີພຽງເທົ່ານີ້ນະ.